າງລົງ. ມັນບໍ່ມີຕົງ ໂອເຄ. ລໍອີກແລ້ວ ບໍ່ໄດ້ມາດົນກໍຍັງລໍຄືເກົ່າບໍ່ນີ້ນະ? ລໍມີການປ່ຽນແປງບໍ່? ໂພດໂພຕິ ລໍໂພດລໍໂພເນາະ. ໄປ ຄົນຈ່ອຍຢູ່ນຳຄົນຈ່ອຍ. ໄປ ໄປ ໄປ. ໄປທາງໃດກ່ອນນະ? ເຮີ້ຍ ໄປຫັ້ນບໍ່ຊະ? ໂອ້ຍ ໄປໝຸ່ນແບບນີ້ເລີຍນີ້ ໂພດໂພວ່າຈິດ. ເອົາ ເອົາ ເຂົ້າທີລະຄົນ ໃຫ້ເຂົ້າຄົນໜຶ່ງກໍໄດ້. ແຕ່ເລີ່ມແລກທີ່ບໍ່ຈິດໄດ້ເຂົ້າມາເນາະ ມີແຕ່ວ່າໃຫ້ນ້ອງແຕຂອບບຸນຂອບຄຸນທາງພໍ່ແມ່ເພິ່ນນຳແດ່ເນາະ. ຂອບຄຸນ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະຢູ່ໜ້າບ້ານເຮືອນຊານຂອງນ້ອງແຕເດີພີ່ນ້ອງເດີເນາະ. ຫ່າງຫາຍໄປດົນເຕີບພີ່ນ້ອງເອີຍເນາະ ບໍ່ໄດ້ມາຫຼາຍມື້ພີ່ນ້ອງເອີຍ ໃນໝູ່ບ້ານນ້ອງແຕ. ໂທ້ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ ຕອນບ່າຍໆ ພີ່ນ້ອງເອີຍເນາະ. ພໍດີມື້ນີ້ກະເປັນມື້ງາມຍາມດີເນາະ ເປັນມື້ຂຶ້ນເຮືອນສັນຊານໃໝ່ບ້ານນ້ອງໂອພີ່ນ້ອງເອີຍເນາະ. ທາງນ້ອງເພິ່ນກະຮອດເຖິງພີ່ນ້ອງເອີຍເນາະ ທາງນ້ອງໂອເພິ່ນກະບອກໃຫ້ມາຄ້ຳຄູນ ມາຍິນດີນຳຫັ້ນນະພີ່ນ້ອງເອີຍ. ທາງນ້ອງເພິ່ນກະຮອດກະເຖິງຢູ່ເນາະ ເຮົາກະມື້ນີ້ກະມາພີ່ນ້ອງເອີຍ ມາແລ້ວກະພໍດີບໍ່ຈິດເພິ່ນກະມີຕູ້ກັບເຂົ້າມາມອບໃຫ້ນ້ອງແຕເລີຍເນາະ. ເຮົາກະຖືໂອກາດນີ້ເຂົ້າມາຂຶ້ນເຮືອນຂຶ້ນຊານໃໝ່ເພິ່ນ ແລ້ວກະຊື້ຕູ້ກັບເຂົ້າມາມອບໃຫ້ເພິ່ນເລີຍພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ໄປເບິ່ງນຳກັນ. ຊຶມບໍ່ ເກັບບໍ່ ເກັບບໍ່ຢູ່ແລ້ວ. ວ່າດອກ ອ່ອນແຮງອີ່ຫຼີນີ້. ສະບາຍດີ ສະບາຍດີເດີ. ຮະ ນ້ອຍໃຈບໍ່ເອນເນຍ ໄປກ່ອນແລ້ວວ່າ. ບໍ່ ຈັ່ງໃດກໍເຜື່ອຂ້ອຍຢູ່ບໍ່? ກະເຜື່ອ ຈັ່ງໃດຈະເປັນແນວນີ້ນະ. ບໍ່ ບໍ່ ຍັງບໍ່ທັນເຜື່ອນະ ຍັງບໍ່ເຜື່ອ ເລີຍກວ່ານີ້. ຍັງຢູ່ ດີແລ້ວ ດີແລ້ວເນາະ ພີ່ນ້ອງເອີຍ. ພຸ້ນນະ ມານັ່ງໂຕະນັ່ງຕັ່ງພຸ້ນນະເນາະ. ໂຮມແຕ່ເພິ່ນ ເຮົາບໍ່ໄດ້ອັນນີ້ເນາະ. ເຈົ້າເມົາຕົວນີ້ເດີ ຂ້ອຍຊິອັນນ່າ ຂໍນຸດຂະລອງ. ບໍ່ ຂ້ອຍບໍ່ໄດ້ເມົາເດ້. ນ້ຳກິນແຕ່ວ່ານີ້ ນ້ຳກິນ ນ້ຳກິນ. ໂອ້ຍ ແກະບໍ່ໃສ່ກ່ອນ. ແມ່ນບໍ່? ໂອ້ ເນາະ ຂອບໃຈ ຂອບໃຈຫຼາຍໆ ບ່າວແອນ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ໂຊກໃຫ້ໝານ. ໃຫ້ດອງໃຫ້ກ່ອນ. ດອງອີກບາດນີ້ ເອົາເລີຍ. ນັ່ງໆໆໆ ບາສາລີ ບໍ່ ບໍ່ ນັ່ງເລີຍ. ຂອບໃຈຫຼາຍ ເຊີນໝູ່ຄູ່ນັ່ງແລ້ວເປັນໄງ? ຂອບໃຈຫຼາຍ ຈັບເລີຍ. ເອົາໄປໄວ້ຕິດກັນ. ຕັ້ງໄວ້ບໍ່? ໄດ້ຢູ່ ໄດ້ຢູ່. ເຈົ້າໃຫ້ ເປັນແທ້ນີ້ບໍ່? ເນາະ ເອົາເພິ່ນຕ້ອນຮັບເນາະ ບໍ່ໄດ້ມາດົນເດ້. ບໍ່ໄດ້ມາດົນ ເປັນແຂກຜູ້ມີກຽດໄດ້ບັດນີ້. ເອົາ ມາແລ້ວເຮີ້ຍ ວ່າຊິບໍ່ຢູ່ຊະດອກວ່າ. ບໍລິການເຕັມທີ່ເນາະ. ໄດ້ມາແຕ່ດົນກໍເປັນແຂກຜູ້ມີກຽດແລ້ວບັດນີ້ ປົກກະຕິເນາະ. ເຂີນໄປເລີຍ. ແຕ່ກໍຄືບໍ່ເປັນໄດ້ແລ້ວ. ເນາະ ພີ່ນ້ອງເອີຍ ໂອ້ ບໍ່ໄດ້ມາຫານ້ອງແຕເພິ່ນແຕ່ດົນ ພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງແຕ? ສະບາຍດີຢູ່ ບໍ່? ສະບາຍດີ. ຊ່ວງນີ້ກະບໍ່ສະບາຍດີ ຍ້ອນມັນຊັອດ. ໂອ້ ເວົ້າຊັ້ນອ້າຍກໍຊັອດຄືກັນຊັ້ນນະ ເອົາເລື່ອງຕົວນັ້ນມານະ. ເພາະວ່າມັນຈະເວົ້າຍັງໄງ ເພາະວ່າວັນທີ 24 ເຮົາຊິໄດ້ໄປຝາກຄັນ. ແຕ່ມື້ນີ້ວ່າຊິໄດ້ໄປດຳນາ ໄດ້ໄປຂຶ້ນເຮືອນ. ຊິໄປດຳນາ. ຈັກເດືອນ ເດືອນ ຈັກເດືອນແລ້ວນີ້ທ້ອງ? ສະໄໝ 24 ນີ້ກໍ 2 ເດືອນຂຶ້ນນະ. 2 ເດືອນບໍ່? 2 ເດືອນ. ອໍ ກິນນ້ຳກ່ອນ. ຕັ້ງໄວ້ໃຫ້ກິນອີກບໍ່? ແຊບ ໂອ້ ແຊບເນາະ ແຊບ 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 ແຊບອີ່ຫຼີ. ບໍ່ແມ່ນລາວໃສ່ຢາພິດຈຸບເຈົ້າ. ພໍແຮງໂລດນີ້ເນາະ. ກິນໄປເລີຍ ເນາະ ຕັ້ງອົກຕັ້ງໃຈໃຫ້ເນາະ. ສາຕັ້ງໃຈ ເສຍເບິດຕິ. ຢືນດີໄດ້ບ່າວແອນ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ກະພໍດີວ່າມື້ນີ້ກະທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ທາງບໍ່ຈິດເນາະ. ຕັ້ງແຕ່ພ້ອມໂຕະນີ້ແຫຼະ ແຕ່ວ່າຄືເຫັນແຫຼະ ບໍ່ຄຳໄປໃສ? ດຳນາ ດຳນາ ດຳນາ. ເຈົ້າກໍບໍ່ຊ່ອຍນ້ອງໄງເນາະ. ໂອ້ ອັນນີ້ກໍຍັງພໍແຮງແລ້ວພີ່ນ້ອງເອີຍເນາະ. ຍັງດີເດ້ທີ່ມີໂອກາດໄດ້ມາພີ້ເນີ້ຍ. ກິນແລ້ວຊິແລ້ວແລ້ວ. ເອົານັ່ງຢູ່ນີ້ບໍ່? ຍັງ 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 ຍັງ. ລາວໄປບຸນລະໄດ້ອຸປະເມຍລາວບໍ່ງາມ. ມື້ນີ້ເພິ່ນເອົາແນວໃໝ່ໃສ່ໄດ້ນີ້. ແມ່ນ. ຕ້ອງໃສ່ໄດ້ເດີ. ຕ້ອງໃສ່ໄດ້ບາດນີ້ເນາະ. ນີ້ແຫຼະ ຕ້ອງໄດ້ລອງແລ້ວ. ຮະ? ຕ້ອງໃສ່ ຈະຖ່າຍແນວໃດ? ຈັງຫວະ ເພິ່ນໄດ້ມາບອກນະ. ຖ່າຍແນວໃດກະ ນີ້ແຫຼະ ຄືວ່າ ງາມຢູ່ນະເຈົ້າຂອງວ່າ. ບໍ່ຈິດ ດອງຈະໄດ້ບອກນະ. ເບິ່ງຄລິບເຈົ້າ ວ່າເຈົ້ານະມີຂອງມາເຊີໄພນ້ອງເຕ້. ຂ້ອຍມາບອກເຮົາກ່ອນເດ້. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ຕື່ນເຕັ້ນບໍ່ນີ້? ເຮັດຕື່ນເອົາກໍເຮັດຕື່ນເຕັ້ນເອົາແຫຼະ. ທຳອິດນະເຮົາບໍ່ເຊື່ອ ເຮົາເວົ້າວ່າລາວຊິເມືອເທື່ອໜຶ່ງແລ້ວ ເຮົາເວົ້າແມ່ນວ່າເຈົ້າເມືອນະ ບໍ່ແມ່ນເຮົາວ່າ ເພິ່ນກໍເລີຍຢູ່. ເອີ ແຕ່ໄດ້ຢູ່ນີ້ແຫຼະ. ອ້າວເນາະ ວ່າຢ້ານເພິ່ນຕົວະເຮົາເດ້. ຢູ່ນຳກັນນີ້ແຫຼະ ມັນຈັ່ງມ່ວນເນາະ ຫຼາຍ. ອັນນີ້ ຂຶ້ນເຮືອນນ້ອງໂອ. ຄົນຫຼາຍບໍ່? ບໍ່ ເພາະວ່າຢູ່ບ້ານນີ້ມີແບບມີເຮືອນສົບເດ້ ເຮືອນດີເດ້. ເອົ້າ ສອງພຸ້ນ. ມື້ນີ້ນະ ສົບທີສາມເອົາລົງແລ້ວ. ເພິ່ນເອົາລົງແລ້ວ ເພິ່ນເອົາລົງພ້ອມກັນມື້ນີ້ແຫຼະ ເບິດສອງ. ພ້ອມພຽງກັນແທ້ເນາະ. ແມ່ນ ກໍເລີຍໄປເວົ້າເຮືອນຫຼັງໃດ ເພິ່ນກໍເວົ້າຄືກັນແຫຼະ ກໍເລີຍບໍ່ໄດ້ຫາຄົນຫຼາຍບາດນີ້. ເອົາ ບໍ່ຕິດອກ ແຕ່ວ່າເຮົາກໍຂຶ້ນບໍ່ເປັນ ມັນເປັນພິທີເນາະ. ແມ່ນ ຂອງເຮົາກໍໄດ້ແລ້ວ. ຄືແມ່ຮັກເພິ່ນໂທມາລົມກັບເພິ່ນວ່າ ບໍ່ເປັນຫຍັງດອກລູກ ເພາະວ່າຜູ້ເສຍຜູ້ຕາຍໄປນະ ມັນບໍ່ແມ່ນໃນຄອບຄົວເຮົາ ບໍ່ແມ່ນພີ່ນ້ອງເຮົາ. ມັນຄົນໄດ້ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວແລ້ວ ແຕ່ມັນກໍເຮັດຫຍັງບໍ່ໄດ້ເລີຍເນາະ. ໂດຍ ວ່າກໍໄດ້ ກໍເລີຍແນວນັ້ນ. ນັ້ນແຫຼະ ກໍເລີຍວ່າ ເອົ້າ ຖືວ່າເປັນມື້ສັນວັນດີເລີຍແຫຼະ ວ່າຊັ້ນນະ ພີ່ນ້ອງເອີຍເນາະ. ຖືໂອກາດໄດ້ເຂົ້າມາເນາະ. ແມ່ນ ຖືໂອກາດໄດ້ເຂົ້າມາ ເຂົ້າມາແລ້ວ ແກ່ໃໝ່ເລີຍ ແລ້ວກໍຊິໄປຢ້ຽມເບິ່ງເຮືອນໃໝ່ເພິ່ນເລີຍ. ເຮືອນງາມເນາະ. ແຫຼະ ເຫຼັ້ນນັ່ງເຊົາມ່ວງເຊົາເມື່ອຍຢູ່ນີ້ກ່ອນ. ຜ້າແຕກຕຶ້ມໆ ເອົາຕູ້ມາໃຫ້ນ້ອງແຕໃສ່ຖ້ວຍມາໃຫ້ກ່ອນ ລ້າງ ເອົາລ້າງເບິດເລີຍ. ເອີ ແຕ່ພຸ້ນເລີຍ ແຕ່ພຸ້ນເລີຍ. ເຈົ້າວ່າຮູ້ວ່າຊິໄດ້ຖ້ວຍກັບເຂົ້າ ລ້າງໄວ້ຢ່າງດີຈັກ ຕຽມໄວ້ໃສ່ຈັກ. ອັນນີ້ດອງບໍ່ຈິດນະເວົ້າແນວນີ້ວ່າ ຕູ້ກັບເຂົ້າວ່າ ບັດນີ້ແລ້ວວ່າເຮົາຊິບໍ່ໄດ້ເຮັດເຂົ້າ ຕູ້ກັບເຂົ້າຊິເຮັດໃຫ້ເຮົາກິນ. ເອີ ແມ່ນເພິ່ນນະ. ມັນຕ້ອງເຮັດກັບເຂົ້າເອງບັດນີ້ເນາະ. ເອີ ບໍ່ເຮັດໄດ້ບັດນີ້ ບໍ່ເຮັດກັບເຂົ້າ. ເອົາຢາກກິນໃຫ້ມັນເປີດກິນໂລດເນາະ. ເອີ້ນວ່າຕູ້ແຊ່ຖ້ວຍເດ້ ຊື່ຕູ້ກັບເຂົ້າ ຕູ້ກັບເຂົ້າວ່າຊີ້ເນາະ. ຕູ້ແຊ່ຖ້ວຍເດ້ ຊື່ຢູ່ ຕູ້ໄວ້ຖ້ວຍເນາະ. ອ້າວ ມັນກໍເປັນຄວາມມັນເດ້ ວ່າໃສ່ກັນຢູ່ກັບບໍ່ແຊບ ເອີ ມາແລ້ວພີ່ນ້ອງ. ມັນເປັນຄວາມມັນຕ້ອງວ່າມັນສຸດໃດ໋. ຂ້ອຍກໍເວົ້າຄືກະໂປກະປາແດ່ມື້ນີ້ ວ່າກັນ ບໍ່ເປັນຫຍັງດອກພີ່ນ້ອງເນາະ. ບໍ່ ເຈົ້າຍັງໜ້ອຍໂພດ ຄຳແມ່ນຂ້ອຍນີ້ເອົາຈົນແບບວ່າໄປບໍ່ໄດ້. ບໍ່ຄືໝູ່ໄດ້ເພິ່ນນີ້. ບໍ່ໄດ້ ອັນນີ້ນະ ເຈົ້າຄືກັນຢູ່ ເຈົ້າ ອັນຮ່າງກາຍຄືກັນຢູ່ ບໍ່ຄືກັນບໍ່? ເດ້ ເດ້ ໂອວ່າຈົ່ງໄວ້ໃຫ້ພາກັນອັນນັ້ນຢູ່ວ່າຜູ້ລະກ່ອງເພິ່ນ. ອໍ ວ່າໄດ໋ ບໍ່ ເອົາມາລອບສອງນີ້ເພິ່ນ ເອົາມາລອບສອງອີກເຖາະ. ມາລອບສອງ ບໍ່ຮູ້ໄດ້ ອັນນີ້ນອນບໍ່ໄດ້ໄປ. ບໍ່ເປັນຫຍັງ ແໝ ມັນເປັນມື້ວັນມັນພີ່ນ້ອງເນາະ. ວັນດີເນາະ. ແມ່ນໆ ບໍ່ເປັນຫຍັງດອກ ບໍ່ແມ່ນວ່າຊິພາກັນແບບທຸກມື້ທຸກວັນແມ່ນບໍ່ແຫຼະ. ແມ່ນ. ກິນເພາະມີວຽກ ບໍ່ໄດ້ ບໍ່ເຄີຍເຫັນບ່າວແອນກິນແບບນີ້ຈັກເທື່ອໃດ. ໃຫ້ມັນມີສີສັນແດ່ເນາະ ພີ່ນ້ອງເນາະ. ກໍເລີຍທີ່ວ່າຍັງຖ່າຍຄລິບໄດ້ນະ. ບໍ່ ກໍເລີຍເວົ້າຫຍອກເພິ່ນວ່າ ບໍ່ຢ້ານເມຍຮ້າຍບໍ່ ວ່າເພິ່ນກຳລັງວ່າຊິເມືອ ໂອ້ຍ ເມືອກ່ອນວ່າມີວຽກ ມີວຽກວ່າ ເຈົ້າເມືອນະ ບໍ່ແມ່ນເດ້ວ່າບ່າວຈິດຊິມານະ ເພິ່ນກໍເລີຍ ນ້ອງແຕ່ຢ້ານຂ້ອຍຕົວະໄດ້ນີ້ ຂ້ອຍຈະບໍ່ເມືອນີ້. ກໍພໍດີວ່າຂ້ອຍຖ້າເພິ່ນມາກ່ອນນີ້ໄດ້ເດ້. ອັນຄລິບລົງປະມານ ແລ້ວລະບໍ່? ຂອງເຈົ້າ ຂອງເຈົ້ານະ. ຍັງ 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 ແຟນເຈົ້ານະ ກຳລັງມາ ກຳລັງຈຸດພອກບໍ່? ແມ່ນ ນີ້ເສົາດິນນີ້ ບ່າວຈິດນີ້ ເສົາດິນນີ້ ເສົາດິນນີ້ ກໍ່ຂຶ້ນປະມານນັ້ນນະນະ. ອໍ ນີ້ບໍ່ ເລີຍບໍ່ ນີ້ບໍ່ ກໍ່ຂຶ້ນແລ້ວກໍໃສ່ໄມ້ລະແນງ. ເອົາເລີຍເຮີ້ຍ ໄປໄປໄປມາເດ້. ອີຫຍັງນະ ໂອ້ ບັດນີ້ ເປີດເລີຍ ບໍ່ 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 ປາລູກ ຍົກເລີກຕົວນີ້ ແລ້ວກໍໄປກໍ່ຕົວນັ້ນນະ. ບັດນີ້ບໍ່ໄດ້ເຮັດທາງນີ້ນະບັດນີ້. ແມ່ນໆ ແລ້ວກໍໄປກໍ່ຕົວນັ້ນ. ບໍ່ ວາງນີ້ນະ ບັດເຈົ້າມາແລ້ວໃຫ້ເຈົ້າເອົາລົດມາຈອດ. ແມ່ນ ເອົາໄວ້ເປັນຊ່ອງໂຫວ່ແບບລົມພັດນະ. ແນວນັ້ນເນາະ ແນວນັ້ນກໍໄດ້ເນາະ. ເອີ ວັນນີ້ມີແນວຢາກຖາມບໍ່ຈິດໄດ້ບັດນີ້. ເວົ້າຈັ່ງໃດ? ເປັນໄດຄືວ່າເມຍຮ້າຍຖ່າຍຮູບນະ? ເອົາແລ້ວ ນີ້ບາດນີ້ ຕ້ອງຖາມບ່າວສາລີກັບບ່າວແສນນະ ວ່າເປັນຫຍັງ? ໃຜເປັນມືກ້ອງດຽວນີ້? ຄຳວ່າໃຫ້ຂ້ອຍເປັນມືກ້ອງນະເປັນແນວໃດ? ຄຳຂ້ອຍຖ່າຍຮູບໃຫ້ຜູ້ໃດມີແຕ່ຄົນຈົ່ມ ພີ່ນ້ອງເອີຍເນາະ. ຖ່າຍບໍ່ງາມເອີຍ. ເມຍເພິ່ນຢາກແກ້ ເພິ່ນຢາກແກ້ມືເມຍ ເມຍບໍ່ໃຫ້ແກ້ເດ້ ບໍ່ເນາະ. ພາກັນໄປມື້ຂຶ້ນເຮືອນຫັ້ນບໍ່? ແມ່ນ ມື້ຂຶ້ນເຮືອນ. ລາວວ່າຄົນກະຈົກເຈື່ອຢູ່ນະ ຖ່າຍຮູບ ຖ່າຍຮູບບໍ່ງາມເພິ່ນວ່າ. ແມ່ນ. ບໍ່ ໂອ້ຍ ບໍ່ຕັ້ງໃຈປານໃດ. ຕັ້ງໃຈຢູ່. ບໍ່ ບໍ່ຕັ້ງໃຈ. ບໍ່ເນາະ ບໍ່ຄືຕອນທີ່ເພິ່ນເຫັນກັນໃໝ່ໆເນາະ ເພິ່ນໄປອັນນັ້ນຫັ້ນນະ ອີຫຍັງກໍໄປໃສກໍ ໂອ້ຍ ຖ່າຍບໍ່ງາມກໍວ່າງາມ. ອັນນີ້ອ້າຍຂໍອະນຸຍາດ ອັນ ເລົ່າເລື່ອງລາວຕອນແລກໆ ທີ່ບ່າວຈິດເຫັນສາວມີນາເດີ. ເອົາບາດນີ້ເນາະ ຕິດຕາມເພິ່ນ. ເອົາເລີຍບາດ. ເອີ. ຕອນແລກໆນະ ເອົາເພິ່ນໄປຮັບສາວມີນາມາເນາະ. ມີທາງຜູ້ຫຼັກຜູ້ໃຫຍ່ທາງບ້ານເພິ່ນເສຍ. ບໍ່ ບໍ່ຈິດມື້ນັ້ນ. ແມ່ນ ນີ້ ຊິຕົວຍົງເລີຍເນາະ. ມື້ນັ້ນເລີຍບໍ່? ແມ່ນ ມື້ນັ້ນເລີຍ. ເຮົາກໍເຫັນ. ແມ່ນ. ແລ້ວກໍມີການແບບວ່າເສຍນ້ຳຕາແດ່ເລັກໆນ້ອຍໆ. ແມ່ນບໍ່? ແມ່ນໆ. ເຮີ້ຍເນາະ. FC ບ່າວຈິດກັບບ່າວແສນນີ້ນະ. ເກັບຂໍ້ມູນລະອຽດເນາະ. ເກັບຂໍ້ມູນລະອຽດເບິດໄດ໋. ວ່າເຈົ້າຊິຕີງໂຕໄປໃສຮູ້ເບິດ. ຮູ້ເບິດ. ເອົາຊະພີ່ນ້ອງເອີຍ ພໍລະ ບັດນີ້ກໍໄດ້ ດຽວເຮົາຊິເອົາລົງກ່ອນ ຢ້ານລົດບໍ່ແສນໜັກເດ້ນີ້. ຕູ້ເຮົາມັນກະແດດເລີຍນະ. ຕູ້ເຮົາມັນແດດເດ້ ວ່າຢາກລົງເດ້. ລົດບໍ່ແສນແຫຼກຢ່າມັນເນາະ. ຄະແນນຕູ້ເຮົາແດດ. ໄປໆໆ ເຮົາໄປ ໄປ ເອົາເຄື່ອງອອກແຮງ. ປາໂທ້ເນາະ. ທີ່ບ່າວແອນຖ່າຍຄລິບກັບນ້ອງແຕວ່າ ທາງແມ່ເພິ່ນວ່າໃຫ້ພຽງເອິກນ້ອງແຕເມື່ອກີ້ນີ້ນະ. ກໍບໍ່ຮູ້ວ່ານ້ອງແຕສູງຫຼືຕ່ຳສ່ຳໃດ ກໍໃຫ້ພຽງເອິກເດີ. ກໍພຽງເອິກນ້ອງແຕບໍ່? ບ່າວແອນກໍເສຍນ້ຳແດດແດ່ຈັກໜ້ອຍ ເພາະວ່າເປັນເສື້ອຫົວຂາດນີ້ນະ. ອ່ະ ແຕ່ເອົາກ້ອງໃຫ້ກໍໄດ້. ໃຫ້ເອົາອອກກໍເປັນຫຍັງເຮີ້ຍໂຕນີ້? ໂອ້ຍ ເອົາໄປທາງໃດນີ້? ເອົາໄວ້ໃສນີ້? ບໍ່ ອັນຕູ້ຫັ້ນນະ ໂຄ້ງໄປພຸ້ນເນາະ. ມີດເດີ ເປັນຫຍັງເຮີ້ຍ? ມັນຈັ່ງໄດ້ໃຊ້ເຊືອກບໍ່? ອໍ ໄດ້ໃຊ້ອີກເຊືອກນີ້ກະ. ໄດ້ ເອົາໄວ້ ໄວ້ອີກ. ຂາຍໄປໄດ້ບໍ່ນ້ອງ? ເຕັມໜອງ ຍັງເຕັມໜອງ. ດີບໍ່ ຢູ່ດີບໍ່? ເປັນໄດ້ປານະ ບໍ່ໄດ້ຕຸຍຈັກໂຕ ບໍ່ໄດ້ຕຸຍ. ຫາກນ້ຳມັນຢາກຂຽວ ມັນໃຫຍ່ເດ້. ເອົາກະຕ່າຕີບໍ່ເບິດຫວາ? ເອົາສະເພາະ ເຂົາຊິທາສະເພາະໂຕອັນ ໂຕມັນໂຊ. ເຂົາເຈົ້າທາ ເຂົາເຈົ້າຊິທາສະເພາະໂຕມັນໂຊຢ່າງດຽວ. ເຂົາເຈົ້າຢ້ານບໍ່ໄດ້ຂາຍອີກເດ້ ຄັນຊິເຮັດແບບວ່າມັນທົ່ວໄປເລີຍກະ ຈົ່ງໄວ້ໃຫ້ມອດກິນນຳແດ່ໜ້ອຍໜຶ່ງ. ເຮົາຕ້ອງເອົາລົງຊິກ່ອນເດີ. ເອົາລົງໄວ້ໃຫ້ມັນ ດຽວເອົາຕູ້ຂຶ້ນມາກ່ອນ ຕູ້ກະດາດມາກ່ອນ ຕູ້ກະດາດມາກ່ອນ. ໂອເຄ ບາດນີ້ວາງລົງ. ມັນບໍ່ມີຫຍັງ ໂອເຄ. ຫຼໍ່ອີກແລ້ວ ບໍ່ໄດ້ມາດົນກໍຍັງຫຼໍ່ຄືເກົ່າບໍ່ດຽວນີ້ນະ? ຫຼໍ່ບໍ່ມີການປ່ຽນແປງ. ຫຼໍ່ ຫຼໍ່ມີການປ່ຽນແປງບໍ່? ໂພດ ໂພດ ໂພດຕິ ຫຼໍ່ໂພດ ຫຼໍ່ໂພດເນາະ. ແມ່ດິ ພີ່ນ້ອງເອີຍ ບາດນີ້ ຫຼຸດແຫຼະ. ໄດ້ຈຶ່ງຕອກມັນໃສ່ ມັນເປັນດິ້ວເດ້ ເປັນດິ້ວ. ມັນເປັນທຳມະດາ ມັນບໍ່ໄປ ໃສ່ລວດ ມັນບໍ່ໄດ້ໃສ່ຕະປູ. ງາມແທ້ນີ້ນະ ເຂົາຍິງເອົາ. ງາມແທ້ນີ້ນະ. ງາມບໍ່? ງາມແຮງ. ງາມຢູ່ເນາະ. ງາມບໍ່? ຄັກເນາະ. ມ່ວນນີ້ແຫຼະ. ໂອ້ ສອງ ເຈົ້າຖ້ວຍເບິ່ງນີ້ວ່າເທົ່າໃດ? ຫັ້ນນະ ບໍ່ຊິພໍເວົ້າກໍໄດ້ ເວົ້າກໍໄດ້. ຄົນບໍ່ໄດ້ຍິນດອກ. ຊິໄດ້ມາເຮືອນຂ້ອຍກໍໃຊ້ໄປຊິໄດ້ ເຮືອນຂ້ອຍກໍແບບນີ້ແຫຼະ. ໄປຊິແລ້ວ. ໂອ້ ກວ້າງຄັກໃດ໋. ເຮືອນຂ້ອຍກໍຍັງບໍ່ໄດ້ມີເລີຍແບບນີ້. ໄປໆ ຫາ ໄດ້ກ່ອນ ໂທລະສັບ ໃຫ້ນ້ອງເຕເດີ. ໄປ ສົງສານ ໄປ ໄປ ລຸມ ລຸມ ລຸມ. ຈະໄດ້ຫຼາຍຄົນແທ້ ສີ່ຄົນ. ວ່າຄົນຈ່ອຍຢູ່ນຳຄົນຈ່ອຍ. ໄປ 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 ໄປ. ເຮີ້ຍ ໄປທາງໃດກ່ອນນະ? ເຮີ້ຍ ໄປທາງບໍ່ຊະ? ໂອ້ຍ ໄປໝຸນທາງນີ້ເລີຍນີ້ ໂພດໂພວ່າຈິດ. ເຮັດເອົາຄົນຢູ່ຂ້າງໜ້າເນາະ. ເຮົາຄືບໍ່ໄດ້ໜັກປານໃດບໍ່? ເຮົາຄືບໍ່ໄດ້ໜັກປານໃດວະ? ຊ່າງເວົ້າແທ້ຕິ. ເອົານ້ຳໜັກແທ້. ດຽວເຈົ້າກໍທວງ ເຈົ້າກໍຖິ້ມນ້ຳໜັກມາໃຫ້ຂ້ອຍແດ່ ຄຶ່ງໄວ້ຜູ້ດຽວເນາະ. ປິດຢູ່ບໍ່? ປິດຢູ່ບໍ່? ເຖິງເດີ. ບໍ່ໄດ້ ບໍ່ໄດ້ ໄຂປະຕູ. ເອົາໄວ້ໃນບໍ່ຊະ? ເບິ່ງກ່ອນບາດໜຶ່ງ. ຄືໄວ້ນອກພີ້ວະ? ໄຂປະຕູກ່ອນ. ເຮົາຄືບໍ່ໄວ້ທາງນອກນີ້ເດ້? ໄວ້ນອກພີ້ເປັນຫຍັງ? ໄວ້ໃນ. ຮະ? ໃນ ໄວ້ໃນບໍ່? ອໍ ເຮົາມີແຕ່ວ່າເຮົາຊິເຮັດແບບໃດແຫຼະ ເອົາຈຸດມັນໄວ້ໂລດເດີ ໝຸນໃຫ້ມັນຖືກທາງໂລດ. ເລື່ອງຫາສີວ່າ ປິ່ນກ່ອນໂລດເດ້. ປິ່ນໃຫ້ມັນຖືກທາງແລ້ວເຮົາເຂົ້າມາໃນ ປິ່ນຍາກເດ້. ປິ່ນ ເອົາໜ້າອອກມານອກພີ້ເນາະ. ຫຼືວ່າປິ່ນໜ້າມາພີ້ບໍ່? ປິ່ນໜ້າມາ. ໄປໄດ້ກໍ ເອົານີ້ບໍ່ແຊນຕ້ອງ ຫຼືວ່າປິ່ນໜ້າຊິບໍ່? ເຮົາຍ່າງເຂົ້າໄປ ເຮົາກໍໄຂໂລດ. ທາງຫຼັງເບິ່ງນະ. ໂອເຄ. ເດ້ ເອົາໄປນັ້ນ ຫັນໜ້າຄືມັນ ພໍດີມັ້ງເນາະ. ມີແຕ່ເຮົາເອົາເຂົ້າຕົງແລ້ວກໍຫັນໜ້າຊິດເລີຍ. ພໍດີເລີຍ. ປິດໃໝ່ບໍ່? ບໍ່ໄດ້ ເອົາເຂົ້າຕົງເລີຍ ເຂົ້າຕົງເລີຍ. ວິດຢູ່ບໍ່ໄດ້? ວິດຢູ່. ວິດບໍ່ນ້ອງແຕ້ ແທກດູ ແທກມັນກ່ອນເຮີ້ຍ ໄດ້ມັນໝູນບໍ່ໄດ້ແຮງເດ້ຕິ. ບໍ່ຍາກ ປິ່ນຢູ່ໃນຫ້ອງພຸ້ນລະ. ໂອ້ຍ ຢ້ານມັນບໍ່ວິດນະ. ໂອ້ຍ ຊິຢາກຍໍເຂົ້າໄປໃນອີກຊັ້ນຕິ. ສອງໂຍກ ເອົາກັນພອຍນີ້ນ້ອງພອຍ. ແມັດໄດ້ຊະ. ໄດ້ຢູ່ ໄດ້ຢູ່. ໄດ້ບໍ່? ໄດ້ຢູ່ ແຕ່ວ່າບໍ່ຈິດ ມັນບໍ່ໄດ້ມີໄດ້ໃສ່ທາງໃນມັນ. ແຕ່ບໍ່ຈິດກະກໍໄດ້ຢູ່ນະ. ຕ່ຳເດີ ຕ່ຳເດີ ຕ່ຳ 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 ເທິງເດີ. ເອົາ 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 ເອົາທີລະຄົນ ໃຫ້ເຂົ້າຄົນໜຶ່ງກໍໄດ້. ລະວັງ ລະວັງ. ໃສ່ ໄປ ຍໍລົງໄປ ຍໍຂຶ້ນກ່ອນ ຍໍຂຶ້ນ. ໂອເຄ ຄ່ອຍໆ ຄ່ອຍໆ ອັນວິດກ່ອນ ອັນວິດ ອັນວິດ ປາກ່ອນ ປາກ່ອນ ປາກ່ອນໄປ. ໂອ້ໂຫ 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 ໂອ້ໂຫ. ເອົາ ເຮັດຈັ່ງໃດເຮົາ ໄປ ໄດ້ຢູ່ ໄດ້ຢູ່. ໄປ ໄປ ໂອ້ ບໍ່ຊິດີ ບໍ່ຊິດີ ແຮງກວ່າໝູ່ຊິດີເນາະ. ຮະ ບໍ່ຊິດີແຮງຫຼາຍດີຫວາ. ໄປຢູ່ຂ້າງໃນກໍຍຸກຂຶ້ນເບິດແລ້ວເນາະ. ເຮັດຫຍັງ ບໍ່ໄດ້ປິ່ນບໍ່? ປິ່ນແນວໃດ ຊິເອົາທາງນີ້ເຂົ້າ ເດີ. ໃຫ້ຕົວນັ້ນມັນຢູ່ໝ່ອງເກົ່າຕົວນັ້ນນະ. ເຮົາຍໍຕົວນີ້ເຂົ້າໄປຊື່ ເຮົາຍໍເຂົ້າໄປຊື່. ນີ້ ນີ້ ເຊັ່ນນັ້ນນີ້ ບ່າວສາລີອອກມາເດີ. ພໍດີ ຊິໃຫ້ບ່າວສາລີຢູ່ນັ້ນບໍ່? ພໍດີເລີຍເນາະ. ເອົ້າ ບ່າວສາລີ ບາດດຽວເລີຍ. ໂອ້ ສົມຄົນຈັ່ງຊີ້ໂລດນະ. ເຕະ ໂອ້ຍ ເຕະລະ ເຕະລະ. ກຳລັງຍໍມ່ວນຕິເຮີ້ຍ ກຳລັງຍໍມ່ວນ. ໂອ້ຍ ພໍດີເຂົ້າມາກະເປີດ ເປິກ ເປິກ ເນາະ ເປິກ ເປິກ ມີຊີດໝູນະຫັ້ນ. ເຂົ້ານີ້ເລີຍ. ໂອ້ ພໍດີ ມັນກັນ ມັນກັນ ຫາຮອງເອົາເດີ ບາດນີ້ເດີ. ເອົາກະດາດເນາະ. ເອົາກະດາດຮອງເອົາເດີ. ກໍຕັດເອົາກະຕຸກນ້ອຍໆ ເຮັດເອົາ ເຮັດເອົາ ຢ່າໝົດເນາະ. ພໍໝົດເຂົ້າໄດ້ ແນວໃດເຮັດໄດ້ ແມ່ນ ຄືເຮັດເລີຍ. ໝົດຂຶ້ນບັດໄດ້ນະ ພັດວ່າຍຸງໄຂ່. ບໍ່ເປັນຫຍັງ ບໍ່ເປັນຫຍັງດອກ. ດີກວ່າ ດີກວ່າເຈຍເນາະ. ໄປ ເຮືອນຂ້ອຍກໍເອົານ້ຳໃສ່ໄປດຽວກັນ. ໄປ ອອກໄປບາດນີ້. ເອົາໄປ ເພິ່ນຮອດແລ້ວ ເພິ່ນເອົາແລ້ວ. ເອົາໄປນອນໃນຫ້ອງນີ້. ເຮັດມືກ້ອງ ຮອດບໍ່? ຂອບໃຈຫຼາຍ. ນ້ອງເຈີມືກ້ອງພີ່ນ້ອງເນາະ. ໄດ້ເກັ່ງເລີຍ. ເວລາເຮົາເທົ່າໃດແລ້ວກໍ 18 ປໍໂທ້ ຊາວແລ້ວ. ເອົາອີກຈັກ 2 ນາທີພໍດີ. ໂອ້ ນັ່ງກ່ອນ ນັ່ງກ່ອນພີ່ນ້ອງເອີຍ ບັດນີ້. ເພື່ອຫຍັງ? ເພື່ອຕັດບໍ່? ເພື່ອຕັດ. ເຈົ້າຂອງເຮືອນນັ່ງຖ່າຍເຮືອນ. ໂອ້ ເນາະ ຖ່າຍເຮືອນແລ້ວກ່ອນເນາະ. ໄມ້ມັນໃຫ້ ຈັກມັນຢູ່ຜູ້ດຽວເນາະ. ໄປ ຖ້າໂຈຖືໄປນຳ. ໂອ້ ເນາະ. ຈິບນັ່ງນຳນ້ອງແຕກກ່ອນກໍໄດ້ເນາະ. ໂອ້ໂຫ ໂອ້ ຮ້າຍແທ້ນີ້. ເອົາໄປໄວ້ຊະນ້ອງບອຍ. ຍໍ ຍໍໄປໄວ້ໄປ ເອົາໄວ້ ເອົາໄປ ເອົາໄວ້ກ່ອນ ຈະມັນຊິແຕກ ມັນຈະໄດ້ກໍແຕກ. ຮຽບຮ້ອຍພີ່ນ້ອງເອີຍ ບາດນີ້ກໍໄດ້. ໃຫຍ່ແລ້ວບໍ່ໝານັ້ນນະ? ນ້ອຍໆນັ້ນນະ. ຍັງເອົາອະໄລຍັງຄືເກົ່າຢູ່ນີ້. ຄືເກົ່າຢູ່ບໍ່? ເປັນພັນ ເນາະ. ເນາະ ຄືຍັງບໍ່ໃຫຍ່. ມື້ນີ້ນະ ກຳລັງກິນເຂົ້າມື້ນີ້. ບໍ່? ໂຊບໍ່? ປາດ ໜັກບໍ່ ບໍ່ນີ້? ບໍ່ ເນາະ. ບໍ່ໄດ້ເມື່ອຍນະ. ບໍ່ເມື່ອຍ. ບໍ່ ເດີ ຖືວ່າໄດ້ແລ້ວພີ່ນ້ອງເນາະ ບາດນີ້ກໍໄດ້ ຖືວ່າໄດ້ຕາມຄຳບອກຂອງທາງແມ່ເພິ່ນເປັນທີ່ຮຽບຮ້ອຍແລ້ວ. ຖືວ່າແຕ່ດົນແລ້ວລະ. ບໍ່ດົນ. ຮະ ບໍ່ດົນປານໃດບໍ່? 2 ທິດ. ປະມານ 2 ທິດເນາະ. ຕັ້ງແຕ່ພ້ອມໂຕະງາມພຸ້ນແຫຼະ ແຕ່ວ່າເນາະ ແມ່ນເຮົາໄປທາງນັ້ນແດ່. ບໍ່ ທາງນີ້ ຄະແມ່ນວ່າຊິເອົາມາພ້ອມກັນເລີຍ ແບບມັນກໍຄືຊິໂພດ ຊິໂພດ. ບໍ່ໄດ້ດອກ ເອົາມາບໍ່ໄດ້. ບໍ່ໄດ້ເດ້ເນາະ. ມີແຕ່ວ່າ ໂອ້ຍ ວ່າຊັ້ນ ເອົ້າ ດົນໆເທື່ອ ວ່າຊັ້ນນະ. ພໍດີໄດ້ລະ ພໍດີຊ່ວງຍາມນີ້ກໍກຳລັງຊ່ວງຫາເຫັດຫາ ເວລາແກງຫັ້ນແກງນີ້ ຢ້ານແມງວົງແມງວັນເນາະ. ມືດຟ້າມືດຝົນມາແລ້ວເນາະ. ວ່າຊິຕົ້ມເລືອດງົວ ຜູ້ເຊົ້ານີ້ເພິ່ນເອົາເລືອດງົວມາ. ເລືອດງົວບໍ່? ແມ່ນ ແຕ່ມັນເປັນກ້ອນແລ້ວ ຍັງບໍ່ ພໍດີເລີຍ ພໍດີເລີຍ ຊັ້ນກໍເປັນອັນນັ້ນເນາະ. ໄປຊະນ້ອງແຕເອີຍ ຂອບບຸນຂອບຄຸນກັບທາງຜູ້ຫຼັກຜູ້ໃຫຍ່ ທາງເຈົ້າແມ່ເພິ່ນ ທ່ານເກົ່າທ່ານເດີມ ທີ່ວ່າເຄີຍຊ່ອຍນ້ອງຕັ້ງແຕ່ເລີ່ມແລກທີ່ບໍ່ຈິດໄດ້ເຂົ້າມາເນາະ. ມີແຕ່ວ່າໃຫ້ນ້ອງແຕຂອບບຸນຂອບຄຸນທາງເຈົ້າແມ່ເພິ່ນນຳແດ່ເນາະ. ໂດຍ ອບບຸນຂອບຄຸນເດີແມ່ເດີ ທີ່ຊື້ຕູ້ໃສ່ຖ້ວຍໃຫ້ລູກ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ຊື້ໃຫ້ລູກເທົ່ານີ້ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາ ສາທຸ ສາທຸ ຢູ່ດີມີແຮງແມ່ເອີຍເນາະ. ດີໃຈບໍ່? ດີໃຈ ດີໃຈເນາະ. ອ້າວ ຊ່ວງນັ້ນເຈົ້າຕົວະເຮົາບໍ່ໄດ້ມີເປັນຄວາມຈິງເດ້. ເຮົາຍັງບໍ່ລືມຢູ່. ແຕ່ກໍເປັນຄວາມຈິງຕັ້ງແຕ່ມື້ເຂົ້າມາແລ້ວແຫຼະ ແຕ່ວ່າບໍ່ໄດ້ຊື້ມາຊື້. ເຈົ້າບໍ່ໄດ້ເຄີຍເວົ້ານຳເຮົາບໍ່ໂຕເນາະ. ແມ່ນ ບໍ່ເຄີຍເວົ້າ ພຽງແຕ່ວ່າໂຕນີ້ບໍ່ໄດ້ເຄີຍເວົ້າ. ບໍ່ໄດ້ເຄີຍເວົ້າ ແຕ່ວ່າເປັນໂຕນັ້ນ ແມ່ນ ບໍ່ເປັນທີ່ນອນນີ້ເວົ້າ ເປັນອັນນັ້ນນະ ເວົ້າເປັນຕູ້ນະ. ອັນນີ້ເພິ່ນບໍ່ໄດ້ເວົ້າເດ້ ບໍ່ໄດ້ຄິດວ່າຊິໄດ້. ແຕ່ວ່າທຸກສິ່ງທຸກຢ່າງນີ້ຄືລ້ວນແຕ່ບໍ່ຈິດກັບທາງແມ່ເພິ່ນເວົ້າສູ່ຟັງເບິດ ພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ຄືຊິໄດ້ຄົບເບິດແລ້ວລະ ບັດນີ້ກໍໄດ້ ເບິດແລ້ວລະບັດນີ້ ບໍ່ມີແລ້ວບັດນີ້ເນາະ. ບໍ່ມີຫຍັງແລ້ວບັດນີ້. ບໍ່ມີກໍເຂົ້າມານີ້ນະ. ພຸ້ນແຫຼະ ກະຈົນກວ່າ ຫຼາຍມື້ເຕີບເລີຍເນາະ. ຫຼາຍມື້ເຕີບເນາະ ບໍ່ໄດ້ເຂົ້າມາເນາະ. ອ້າວ ບໍ່ເຫິງວ່າລະ ປະມານ 2 ທິດ. ປະມານນັ້ນ. ບໍ່ເຫິງ 2 ທິດ 2 ທິດ. ພຸ້ນແຫຼະ ຈົນກວ່າຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານມາໃຫ້ ເຮົາກໍມາ ພີ່ນ້ອງເນາະ. ບໍ່ໄດ້ວ່າດອກ ເຮົາກໍຄື FC ເຫັນນັ້ນແຫຼະ ໄປທາງນັ້ນແດ່ ທາງນີ້ແດ່. ໄປຕັ້ງແຕ່ ມາຕັ້ງແຕ່ເຮົາຍັງບໍ່ໄດ້ເອົາໄກ່ມາ. ໄກ່ເຮົາຈົນຮູ້ເລີຍ ໄກ່ຈົນໃຫຍ່ເດ້ ຈົນຮູ້ແລ້ວ ເນາະ. ນັ້ນແຫຼະພີ່ນ້ອງ ມີຫຍັງກໍລົມກັບນ້ອງເພິ່ນເດີ. ເວລາເຮົາໄລ່ແລ້ວຂອງເຮົາເນາະ. ແມ່ນ. ມີຫຍັງກໍຄືກັນນະ ກໍຈົບຄືກັນນະ. ມື້ນີ້ນະ ດອງເຈົ້າຈັບກ້ອງໃຫ້ນະ ປັງແທ້ໆ. ຂ້ອຍກໍວ່າຢູ່ ປັງມື້ນີ້ ຢາກໄດ້ໝື່ນວິວ. ມາຊ່ວງແລກຂ້ອຍບໍ່ຈັກໜ້າຈັກດັງຈົນຂືດ ຍັງວ່າ ງົງເລີຍຂ້ອຍກໍ ຫຍັງ ເປັນການຊຸບແຊວກັນເລັກໆນ້ອຍໆນະ. ກ່ອນອຶ້ງ ມາລະຂໍໂທດກ່ອນເລີຍວ່າ ເອົ້າ ເປັນຫຍັງວະ FC ວ່າຫຍັງ. ບໍ່ ບາງທີຄຳເວົ້າມັນອາດຊິແປກໄປຫັ້ນນະ. ນ້ອງກໍເວົ້າໃສ່ເພິ່ນແລ້ວເຖິງ ອ້າວ ບໍ່ແອນ ເຈົ້າຊິໄປຖ່າຍຄລິບໄດ້ບໍ່? ໄດ້ ວ່າດຽວຊິໄປ ແມ່ນຫຍັງ ສົ່ງຂ່າວນ້ອງແຕ ວ່າສົ່ງຂ່າວຫຍັງເດ້ ວ່າບໍ່ໄດ້ຮູ້ເດ້ອັນນີ້. ໃສ່ມາພ້ອມຟ້າພ້ອມຝົນແລ້ວນີ້ ຄືມາ. ແມ່ນເຮີ້ຍ ເບົາແສນມານະ ເທື່ອໃດເທື່ອໃດ. ເພິ່ນຢາກຕົກແລ້ວບໍ່? ກິນແຮງ ຕົກແລ້ວນະເນາະ ເພາະວ່ານັ້ນແຫຼະເນາະເດີ. ມາກັບຟ້າກັບຝົນ. ວ່ານີ້ກໍຕົກແລ້ວວ່ານີ້ ຢູ່ອັນວ່າທາງບ້ານຫຍັງວະ ສະຫວ່າງ. ຈະໄປຫັ້ນໃດ ຕົກອີກພຸ້ນນະກະ. ເອົາ ພີ່ນ້ອງເອີຍ ຖືວ່າດີໃຈເນາະ. ແລະ ພີ່ນ້ອງເອີຍ ມື້ນີ້ຖືວ່າເຂົ້າມາມື້ນີ້ກະນີ້ແຫຼະ ເຂົ້າມາຍິນດີນຳນ້ອງໂອນຳແດ່ ແລ້ວກະຖືໂອກາດແກ່ຕູ້ແກ່ຫຍັງມາໃຫ້ເພິ່ນເລີຍ. ແມ່ນ. ບໍ່ຈິດ ແລະ ມື້ໜ້າມື້ໃນ ໄປທາງໃດແດ່ຊ່ວງນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປຮັບຈ້າງດຳນາບໍ່? ນີ້ພັງເບິ່ງວ່າ ຄັນແມ່ນວ່າ ເພາະວ່າລູກບ່າວບອດເປັນໄຂ້ເດ້ ຄັນແມ່ນວ່າ ຄະແນນວ່າໄຄແນ່ກໍຊິໄດ້ໄປເດ້ ດຳນານຳບ່າວບອດ. ເພິ່ນຕ້ອງໄປດຳນາບໍ່? ແມ່ນ. ໄປດຳໄຮ່ດຳນາ. ເຈົ້າກໍດຳນາເປັນບໍ່? ນ້ອງຊິໄປລົກກ້າ ດຳເປັນຫາກ ມັນກົ້ມບໍ່ໄດ້ເລີຍ. ມັນຄາເຫຼັກເນາະ. ເພາະວ່າເຫັນ ມັນຂັດໄດ້ເຮົາກົ້ມນະ. ເພາະວ່າເຮົາເຫັນມື້ນັ້ນເຫຼັກເນາະ ຊາກໆຢູ່ເນາະ ອັນນັອດນະ. ຊະ ປະມານນັ້ນແຫຼະພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍມື້ນີ້ກໍໄດ້. ສອງມື້ເດ້ເຮົາປວດ. ໂອ້ຍ ບໍ່ໄດ້ຢາກໄດ້ບໍ່? ບໍ່ຢາກ. ຊວນບ່າວຈິດໄປເອົາຂໍ້ໄປຕອນນີ້. ໄປຊະເດີ ດຽວອ້າຍໄປພຸ້ນກ່ອນເດີ. ໂດຍ ໄປບ້ານນ້ອງໂອກ່ອນ ໄປຍິນດີນຳເພິ່ນກ່ອນ. ໂດຍ ໂດຍ ໄປຍິນດີນຳເພິ່ນກ່ອນ ພີ່ນ້ອງເອີຍເນາະ. ກະມື້ນີ້ກະຊື້ນີ້ແຫຼະ ບ່າວຈິດເພິ່ນຊື້ຕູ້ກັບກຸ້ງກັບເຂົ້າມາໃຫ້. ເອົາ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ຄືນຳເຮືອນນຳຊານນ້ອງແຕກະຖືວ່າ ຕອນນີ້ເພິ່ນກຳລັງຊິເຮັດຫຍັງວະ? ເຮືອນຄົວບໍ່ ບໍ່ແອນ? ເຮືອນຄົວເນາະ. ເຮືອນຄົວ ເຮືອນຄົວ. ລ້າງຖ້ວຍເພິ່ນວ່າ. ຫ້ອງລ້າງຖ້ວຍ. ບ່ອນລ້າງຖ້ວຍ. ໄດ້ ລ້າງຖ້ວຍລ້າງບ່ວງເນາະ. ໂດຍ ໄປຊະເດີນ້ອງເດີ. ສະບາຍດີ ດີໃຈນຳເດີ. ໄປຊະພີ່ນ້ອງເອີຍເນາະ ມືດຟ້າມືດຝົນມາແລ້ວ. ຈອດລົດໃຫຍ່ເພິ່ນທາງນີ້ ເພິ່ນກໍເລີຍບໍ່ເຫັນ. ເພິ່ນກຳລັງຊິຖືກເລກຫົກໂຕ. ເວົ້າມື້ນັ້ນແມ່ນ ແຕ່ຂ້ອຍວ່າຊິຖ້າຊີ້ ເຈົ້າ 03 ເຈົ້າຄືບໍ່ຊື້. ໄປເບິ່ງປາເພິ່ນກ່ອນເລັກນ້ອຍພີ່ນ້ອງເອີຍ. ບໍ່ແມ່ນຄືບໍ່ຊື້ເດ້. ຊື້ຕັ້ງແຕ່ມື້ແລກໆ. ລືມໄມ້ແລ້ວ. ແລ້ວກໍເຊົາເລີຍ. ປິດໄວ້ໄດ້. ໄປເບິ່ງກ່ອນ. ໂອ້ ນ້ຳຈົນຂຽວພີ່ນ້ອງເອີຍ. ອອກອີ່ຫຼີບາດເຮົາ. ນ້ຳຈົນຂຽວເບິດເລີຍ ໜອງປາເພິ່ນນະ. ໝາກຖົ່ວກໍເປັນແດ່ນ້ອງແຕ ເປັນບໍ່ໝາກແຕງນະ? ກິນເບິດແລ້ວ. ໂອ້ຍ ກິນເບິດແລ້ວ. ໄປຊະພີ່ນ້ອງເອີຍເນາະ ກະສຳລັບຄລິບນີ້ທາງບ່າວແສນຈະຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດທຸກທ່ານທຸກຄົນທີ່ເຂົ້າມາຕິດຕາມຮັບຊົມ ຕິດຕາມ ແລ້ວກໍບໍ່ກົດຂ້າມໂຄສະນາ. ຂອບຄຸນຂອບຄຸນຫຼາຍໆ. ຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນ. ສຳລັບຄລິບນີ້ລຳລາໄປກ່ອນແລ້ວ. ສະບາຍດີ.